ອາຢາ ລາດຢາງເປັນທີ່ລຽບຮ້ອຍພີ່ນ້ອງເອີຍ ສຳລັບເສັ້ນທາງທີ່ວ່າເຂົ້າໄປໃນຫໍພິພິທະພັນສິລະປະລາວພີ່ນ້ອງເອີຍ. ເອົາ ດຽວເຮົາໄປຮັບຊົມນຳກັນວ່າເພິ່ນເທໄປຮອດໃສ ຈຸດໃດ ສຳລັບເສັ້ນທາງເຂົ້າໄປໃນຫໍພິພິທະພັນນີ້ເນາະ ອີກເທື່ອໜຶ່ງ ສຳລັບທ້າຍເດືອນມັງກອນ ປີ 2026. ດຽວເຮົາມາເລີ່ມກັນຢູ່ທີ່ຈຸດທາງເຂົ້ານີ້ເລີຍພີ່ນ້ອງ ຈຸດນີ້ທາງເຂົ້າໄປ ເລີ່ມຕົ້ນແຕ່ທາງເຂົ້າເລີຍ. ຮູ້ສຶກວ່າຈະສວຍງາມເລີຍພີ່ນ້ອງເອີຍ ປູຢາງ ລາດຢາງໃໝ່ໆ ລາດຢາງມາຕ່ອຍ ຮູ້ສຶກວ່າຈະເຮັດໄປໄດ້ປະມານສອງສາມມື້ນີ້ແຫຼະພີ່ນ້ອງ ປະມານສອງສາມມື້ຜ່ານມາ ເພາະວ່າກ່ອນໜ້ານັ້ນເຮົາມາຢູ່ ເພິ່ນກຳລັງອັດ ເຮົາກາຍມາເຮັດ ເພິ່ນກຳລັງອັດຂີ້ຫີນ ແຕ່ວ່າມາໃນປັດຈຸບັນນີ້ເນາະ ຊ່ວງທ້າຍເດືອນມັງກອນປີ 2026 ກະເທເປັນທີ່ລຽບຮ້ອຍ. ສຳລັບທ່ານໃດທີ່ວ່າມີຈຸດປະສົງຢາກມາທ່ຽວຊົມ ກະສາມາດມາ ແບບຫົນທາງສະອາດຈົບງາມເລີຍພີ່ນ້ອງເອີຍ. ຫຼາຍຄົນກະຕິມາວ່າທາງປານໃດຊິປູຢາງເນາະ ເພິ່ນວ່າຫັ້ນນະ. ກໍໄດ້ເອົາບັນຍາກາດຂອງຫົນທາງປູຢາງມາໃຫ້ທຸກທ່ານໄດ້ຮັບຊົມພີ່ນ້ອງເອີຍ. ທາງເຂົ້າຫໍພິພິທະພັນສິລະປະລາວ ຖືວ່າປູຢາງເປັນທີ່ລຽບຮ້ອຍແລ້ວເດີ ສະດວກສະບາຍ ບໍ່ມີຂີ້ຝຸ່ນ ບໍ່ມີເປື້ອນເປື້ອນເວລາໜ້າຝົນແລ້ວເນາະ. ບໍ່ວ່າຊິເປັນໜ້າແລ້ງ ຫຼື ໜ້າຝົນ ທຸກລະດູ ກໍບໍ່ມີຂີ້ຝຸ່ນ ບໍ່ມີຂີ້ໄຫງ່ແລ້ວ. ດຽວເຮົາຈະເອົາບັນຍາກາດພາຍໃນທາງດ້ານໜ້າຂອງຫໍພິພິທະພັນໃຫ້ຮັບຊົມອີກທີໜຶ່ງພີ່ນ້ອງ ວ່າໃນປັດຈຸບັນນີ້ມີນັກທ່ອງທ່ຽວມາໜ້ອຍຫຼາຍສ່ຳໃດເນາະ. ແຕ່ວ່າສ່ວນທາງປູຢາງເພິ່ນຈະມາຮອດສະເພາະລານ ສັງເກດເຫັນມາຮອດສະເພາະລານນີ້ເນາະ. ແຕ່ວ່າກໍຍັງພາຍໃນເດີ່ນຈອດນີ້ກໍຍັງບໍ່ໄດ້ມີການປັບປຸງແຕ່ຢ່າງໃດເນາະ ເປັນໃນສະພາບເດີມຢູ່ ແຕ່ວ່າກະໄປງ່າຍມາງ່າຍ. ໂອ້ ລົດຫຼາຍ ດຽວເຮົາຂໍຈອດເບິ່ງລົດພາຍໃນເດີ່ນນີ້ກ່ອນພີ່ນ້ອງ. ສະແດງວ່າຜູ້ຄົນ ຫຼືວ່ານັກທ່ອງທ່ຽວພາຍໃນ ແລະ ຕ່າງປະເທດນີ້ບໍ່ໜ້ອຍເດ້ນີ້. ລົດໄອ້ກອກໆກະມາສົ່ງແຂກຄືກັນ. ທີ່ສັງເກດເຫັນກະເປັນປະເພດທົວຫຼາຍກວ່າເນາະ ທີ່ເຮົາເຫັນທາງດ້ານໜ້າເນາະ ຈະເປັນລົດທົວທັງນັ້ນເລີຍ. ແນ່ນອນແຫຼະ ຖ້າວ່າເປັນລົດທົວລະດັບນີ້ກະສ່ວນຫຼາຍກະຈະເປັນແຂກຕ່າງປະເທດເນາະ ນັກທ່ອງທ່ຽວມາຈາກຕ່າງປະເທດນັ້ນເອງ ທີ່ເພິ່ນເຂົ້າມາທ່ຽວຊົມພາຍໃນຫໍພິພິທະພັນສິລະປະລາວນີ້ເອງ. ກະລາຄາກະອາດຈະຄືເກົ່າ ລາຄາເດີມພີ່ນ້ອງ ຄົນລາວເຮົານີ້ກະ 100,000 ກີບ ຖ້າວ່າເປັນຕ່າງປະເທດກະ 220,000 ເນາະ. ອັນນີ້ລ່າສຸດພີ່ນ້ອງ ຊ່ວງທ້າຍເດືອນມັງກອນປີ 2026 ໃຫ້ຮັບຊົມອີກເທື່ອໜຶ່ງ. ກໍຈະມີສະເພາະແຂກໄປ ທີ່ເຫຼືອກໍຈະແມ່ນສະເພາະລົດເນາະ. ສ່ວນຫຼາຍກໍຈະບໍ່ເຫັນລະຜູ້ຄົນ ເພາະວ່າເພິ່ນກໍເດີນທາງເຂົ້າໄປໃນຫໍພິພິທະພັນແລ້ວ. ຈະເຫັນສະເພາະລົດເພິ່ນຈອດຢູ່ທາງດ້ານໜ້າ. ເຮົາກໍມີແຕ່ເອົາບັນຍາກາດພາຍໃນສ່ຳນີ້ໃຫ້ຮັບຊົມພີ່ນ້ອງ ໃຫ້ຮັບຮູ້ວ່າ ທາງເຂົ້າມາໃນຫໍພິພິທະພັນ ເພິ່ນເທຢາງ ເພິ່ນປູຢາງມາຕ່ອຍເປັນທີ່ຮຽບຮ້ອຍ. ແຕ່ວ່າພາຍໃນເດີ່ນຂອງເພິ່ນນີ້ກະຍັງເປັນສະພາບເດີມຢູ່ໃນປັດຈຸບັນ. ເບິ່ງຈຸດນີ້ອີກກ່ອນແປັບໜຶ່ງ. ເຮົາຫຼຽວໄປໄກໆຈັ່ງຊີ້ນີ້ກະສວຍງາມຄືເກົ່າ ຍັງຄົງຄວາມສວຍສົດງົດງາມເດ້ ປານລາຊະວັງນະພີ່ນ້ອງ. ສ່ວນຈຸດນີ້ກໍຄືທາງດ້ານຂ້າງເນາະ ຈະຫຼຽວໄປ ຢູ່ຈຸດນີ້ຫຼຽວໄປກໍຈະເຫັນເປັນສະພານ ເປັນຂົວທີ່ວ່າໃຊ້ຍ່າງ ຫຼືວ່າໃຊ້ສັນຈອນເຂົ້າໄປພາຍໃນຕົວຂອງຫໍພິພິທະພັນນັ້ນເອງເນາະ. ເດ້ ເຮົາກໍສັງເກດເຫັນມີລົດກອບເນາະ ເປັນລົດໄຟຟ້າ ທີ່ວ່າຄອຍຮັບສົ່ງນັກທ່ອງທ່ຽວໄປນັ້ນເອງເນາະ. ຖ້າວ່າມີຄວາມຈຸດປະສົງທີ່ວ່າບໍ່ຢາກຍ່າງຫັ້ນນະ ເພິ່ນກໍມີລົດຮັບສົ່ງສຳລັບຜູ້ທີ່ວ່າມາທ່ຽວຊົມນີ້ເນາະ ມີລົດຮັບສົ່ງເປັນທີ່ຮຽບຮ້ອຍ. ແຕ່ວ່າໃນອະນາຄົດອີກບໍ່ໄກນີ້ ຄິດວ່າເພິ່ນໜ້າຈະປູເດີ່ນ ສຳລັບເດີ່ນທີ່ວ່າເດີ່ນຈອດລົດພາຍໃນຫັ້ນເນາະ. ເພາະວ່າເຮົາສັງເກດເຫັນຈະມີກອງຫີນກອງຊາຍຢູ່ໃນຈຸດນີ້ນີ້ເນາະ ທີ່ວ່າເພິ່ນຕຽມສະຕັອກໄວ້ຖ້າເທ ທຳການລາດຢາງ. ແຕ່ວ່າພາຍໃນລານຈອດລົດນີ້ ເຮົາກໍຍັງບໍ່ແນ່ໃຈວ່າເພິ່ນຊິປູຢາງ ຫຼືວ່າຈະເທເປຕົງອີກເທື່ອໜຶ່ງເນາະ. ຖ້າວ່າມີຂ່າວໆຄືບໜ້າອັນໃດທີ່ວ່າເພິ່ນມີການເພີ່ມເຕີມປ່ຽນແປງ ຂ້າພະເຈົ້າກໍຈະນຳສະເໜີໃຫ້ທຸກທ່ານໄດ້ຮັບຮູ້ອີກເທື່ອໜຶ່ງ. ແຕ່ລະເດືອນທີ່ຂ້າພະເຈົ້າຜ່ານໄປຜ່ານມາ ເຂົ້າມາແວະທ່ຽວຊົມພາຍໃນຈຸດນີ້ເນາະ ທາງດ້ານໜ້ານີ້ນະ ກໍສັງເກດເຫັນທຸກເວລາທີ່ຂ້າພະເຈົ້າມາ ຄົນຈະເຕັມ ລົດຈະເຕັມລັກສະນະນີ້ທຸກມື້ເດ້ພີ່ນ້ອງ. ຈະມີແຂກຕ່າງປະເທດ ແລ້ວກະມີພາຍໃນແດ່ ແລ້ວກະຕ່າງປະເທດແດ່ ແຕ່ສ່ວນຫຼາຍຈະເປັນຕ່າງປະເທດຫຼາຍກວ່າ. ທຸກວັນເວລາກໍວ່າໄດ້ ທຸກມື້ທຸກເດືອນກໍວ່າໄດ້ນະພີ່ນ້ອງ ທີ່ວ່າເຫັນນີ້ ສັງເກດເຫັນທາງດ້ານໜ້ານີ້ ເພິ່ນກໍທຳການກຳລັງມານັ້ນເອງເນາະ ເຖິງຈະເດີນທາງໄປທ່ຽວໃນຈຸດໆໃໝ່ອີກຕໍ່ໄປ. ສຳລັບແຂກທີ່ວ່າມາທ່ຽວຊົມໃນຫໍພິພິທະພັນ ກໍບໍ່ເວົ້າເຖິງແລ້ວເນາະພີ່ນ້ອງ ສຳລັບລາຍຮັບຂອງເພິ່ນ ສຳລັບຈຸດນີ້ນີ້ ເພາະວ່າລົດຈະເຕັມເດີ່ນຢູ່ຕະຫຼອດ. ໃນຊ່ວງເວລາທີ່ປະມານ 5 ເດືອນຜ່ານມາ ຂ້າພະເຈົ້າກໍເຂົ້າໄປເດ້ ເຂົ້າໄປທ່ຽວຊົມພາຍໃນ ກໍຮູ້ສຶກວ່າໄປແຕ່ລະເທື່ອນີ້ ເພິ່ນຈະເພີ່ມເຕີມ ແລະ ປ່ຽນແປງເພີ່ມເຕີມໄປເລື້ອຍເດ້ພີ່ນ້ອງ ພາຍໃນຫໍພິພິທະພັນສິລະປະລາວນີ້ເນາະ. ເພິ່ນຈະເພີ່ມເຕີມງານແກະສະຫຼັກ ງານສິລະປະ ແຕ່ລະຢ່າງ ແຕ່ລະຫ້ອງຫັ້ນນະ ຈະບໍ່ຄືເກົ່າ ແລ້ວກະລວມທັງເລື່ອງຮ້ານອາຫານຕ່າງໆ ອາຫານການກິນນ້ຳດື່ມພາຍໃນເນາະ ເພິ່ນຈະມີໃຫ້ບໍລິການ ຈະມີເພີ່ມເຕີມໄປ. ເອົາ ເຖິງເວລານີ້ເຮົາກໍຈະເດີນທາງກັບ ເອົາຂ່າວໆມາເລົ່າສູ່ກັນຟັງພີ່ນ້ອງ. ສຳລັບທ່ານໃດທີ່ວ່າມີຈຸດປະສົງຢາກມາທ່ຽວຊົມ ສຳລັບແຂກຕ່າງປະເທດເນາະ ທີ່ວ່າເຂົ້າມານີ້ກໍບໍ່ຄວນຈະພາດຊົມ ສຳລັບພາຍໃນຫໍພິພິທະພັນສິລະປະລາວແຫ່ງນີ້ນີ້ ຊຶ່ງຕັ້ງຢູ່ບ້ານໂນນສະອາດ ເມືອງໄຊທານີ ນະຄອນຫຼວງວຽງຈັນ. ຕອນນີ້ເສັ້ນທາງເຂົ້າໄປພາຍໃນຫໍພິພິທະພັນເພິ່ນກໍປູຢາງເປັນທີ່ຮຽບຮ້ອຍແລ້ວເນາະ ໃນປັດຈຸບັນ. ຖືວ່າມີຄວາມສວຍສົດງົດງາມ ນັບມື້ຈະປ່ຽນແປງ ແລະ ເພີ່ມເຕີມໄປຕະຫຼອດເວລາ. ກໍສັ້ນໆ ພີ່ນ້ອງ ມີພຽງສ່ຳນີ້ເນາະ ກໍຂໍໃຫ້ຢູ່ດີມີແຮງທຸກທ່ານ ບໍ່ວ່າຈະເປັນພາຍໃນ ຫຼື ຕ່າງປະເທດ ທຸກປະເທດທີ່ເຂົ້າມາທ່ຽວຊົມໃນຫໍພິພິທະພັນສິລະປະລາວນີ້ ກໍຂໍໃຫ້ໄປມາໂດຍສະຫວັດດີພາບເນາະ. ບໍ່ວ່າຈະໄປທາງເຮືອ ຂຶ້ນລົດລົງເຮືອ ໄປເໜືອລ່ອງໃຕ້ ຢູ່ລອດປອດໄພທຸກເສັ້ນທາງ. ລວມທັງທຸກທ່ານທີ່ເຂົ້າມາຮັບຊົມຄລິບວິດີໂອນີ້ ກໍຂໍໃຫ້ຢູ່ດີມີແຮງຄືກັນ. ຄິດຫວັງສິ່ງໃດກໍສົມໃຈປາດຖະໜາ ໃນປີ 2026 ແລະ ປີຕໍ່ໆໄປ. ສຳລັບຄລິບວິດີໂອນີ້ຂໍຈົບພຽງສ່ຳນີ້. ຂໍກ່າວຄຳວ່າຂອບໃຈ. ສະບາຍດີ.